ສະບາຍດີ ມາເບິ່ງນຳກັນສົດໆເນາະ ຄີບອດອີ່ຫຍັງນີ້ເນາະ S650 ເນາະ ຢ່າຖິ້ມຢ່າປະມັນເດ້ເນາະ ລຸ້ນນີ້ນະ ເປັນລຸ້ນຫາຍາກເດ້ ໂຕທີ່ວ່າໃຊ້ງານປົກກະຕິນີ້ຫາຍາກທີ່ສຸດໃນຍຸກນີ້ນະ ມາຟັງກັນເບິ່ງເນາະ. ຂ້າພະເຈົ້າໄດ້ລົງສຽງໄວ້ແລ້ວ ທັງສຽງແຕ່ງທີ່ວ່າຂ້າພະເຈົ້າໄດ້ກົດປ່ຽນນະ ປ່ຽນໃນແຊມມັນເນາະ ໄດ້ແຕ່ງເທື່ອລະຈັງຫວະເນາະ ກວ່າຈະໄດ້ຈັງຫວະໜຶ່ງບໍ່ທຳມະດາ. ມາຟັງເບິ່ງ ຈັງຫວະແລກແມ່ນຈັງຫວະຫຍັງ? ເປັນຈັງຫວະຊ້າໆເນາະ ຫຼືເປັນຈັງຫວະໂຊໂລໂຊນເນາະ ປະມານນັ້ນ. ຈັງຫວະທີສອງເນາະ ຂ້າພະເຈົ້າໄດ້ເອົາມາເຊບໄວ້ໃນນີ້ແລ້ວເນາະ. ຈັງຫວະທີສອງ ບາດນີ້ມາຟັງ ຈັງຫວະລຳວົງລາວເນາະ ນີ້ເນາະ ຟັງ. ຈັງຫວະທີສາມເນາະ ຄ່າວໆເດີ ເອົາໃຫ້ຟັງຄ່າວໆ ລຳແພນເນາະ. ຕໍ່ມາຈັງຫວະຫຍັງນີ້? ເອົາ ລຳຕັງຫວາຍກໍມາເນາະ ບໍ່ແມ່ນລຳຫຍັງ ລຳຫຍັງເນາະ ຟັງເອົາເນາະ ລຳສາລະວັນ. ຈັງຫວະຕໍ່ມາ ຕໍ່ມາ ກໍຖືວ່າຂ້າພະເຈົ້າໄດ້ເອົາມາໃສ່ຄ່າວໆເນາະ ຈັງຫວະສ່ວນຫຼາຍແລ້ວເນາະ ມັນຈະຢູ່ໃນ USB ເນາະ ນີ້ເຫັນບໍ່ເນາະ ກົດກັບຄືນກ່ອນເນາະ ນີ້ຈະມາເຫັນເນາະ ມັນຈະເປັນ 650 2026 ເນາະ ເຂົ້າມາເນາະ. ຂ້າພະເຈົ້າເອົາຈັງຫວະທີ່ເປັນຂອງອັນນ່າ 710 910 ເອົາມາໃສ່ເນາະ ເນາະ ຖືວ່າຂ້າພະເຈົ້າມີຢູ່ໃນນີ້ກໍຖືວ່າຄົບແລ້ວເດ້ເນາະ. ສົມມຸດວ່າເອົາເປັນສະຫວັນເມືອງຄົນນີ້ ມັນຈະໂຊໂລໃຫ້ເນາະ ບາງຈັງຫວະ ບາງຈັງຫວະມັນບໍ່ມີ ບາງຈັງຫວະມັນບໍ່ໄດ້ໂຊໂລໃຫ້ກໍມີເນາະ ຄືແບບມີເງິນຕາໝື່ນແຮງເນາະ. ເນາະ ຈະມີໂຊໂລໃຫ້ພ້ອມເນາະ. ສົມມຸດວ່າສາວສວນມອນລຳລຶກນີ້ ເອົາ ເນາະ ເອົາສ່ຳນີ້ກໍແລ້ວກັນເນາະ. ໂອເຄບໍ່ ຄັກຫຼືບໍ່ຄັກ ມາຟັງເບິ່ງເນາະ. ເນາະ ນີ້ ໂອເຄບໍ່ ໂອເຄບໍ່ ຊື້ບໍ່ ຊື້ກະຈັດແລ້ວແມ.